ເຈົ້າ. ເປັນຫຍັງສາວນ້ອຍຈຶ່ງມາວັດນີ້? ກໍຄືວັດຕິສຸທິທຳນີ້ເນາະ ທີ່ວ່າແລກໆເລີຍທີ່ເຮັດໃຫ້ຕານ້ອຍຕິດໃຈ ແລະ ຕ້ອງໄດ້ກັບມາອີກຄັ້ງໜຶ່ງ ນັ້ນກໍຄືວັດນີ້ເພິ່ນຈະມີການຮັກສາໂລກນັ້ນເອງ ແລ້ວກໍການຮັກສາໂລກນີ້ເປັນຮັກສາໂລກໂດຍຢາສະໝຸນໄພແບບລ້ວນໆເລີຍເນາະ ບໍ່ມີຢາຝຣັ່ງ ຢາອື່ນໆ ມີແຕ່ຢາສະໝຸນໄພທີ່ເພິ່ນຮັກສາກ່ຽວກັບຮ່າງກາຍ ບໍ່ວ່າຈະເປັນໂລກເບົາຫວານ ໂລກມະເຮັງຢ່າງນີ້ ແລະ ເຮັດໃຫ້ຕານ້ອຍ ໂອ້ຍ ຮູ້ສຶກວ່າຢາກລອງມາວ່າເພິ່ນຈະຮັກສາແບບໃດ ດ້ວຍວິທີໃດ. ຕານ້ອຍກໍໄດ້ເຮັດໃຫ້ຕານ້ອຍນີ້ໄດ້ມາ ແລະ ເຮັດໃຫ້ຮູ້ວ່າເພິ່ນໄດ້ຮັກສາຈິງແທ້ຕາມທີ່ເພິ່ນແນະນຳກັນໄວ້. ຈາກໃນວັດນີ້ກັບວັດທີ່ປະເທດລາວ ເປັນຫຍັງສາວນ້ອຍຈຶ່ງເລືອກມາທີ່ວັດນີ້? ມັນມີຄວາມແຕກຕ່າງຫຍັງຈາກວັດປະເທດລາວ? ຖາມວ່າມີຄວາມແຕກຕ່າງບໍ່? ຕານ້ອຍຄິດວ່າກະບໍ່ມີຄວາມແຕກຕ່າງຫຼາຍເນາະ ເພາະວ່າວັດທີ່ລາວກັບວັດທີ່ໄທນີ້ສາສະໜາພຸດເຊັ່ນດຽວກັນ. ແຕ່ເຮັດໃຫ້ຕານ້ອຍຕິດໃຈທີ່ວັດນີ້ເພິ່ນຈະມີຄວາມແຕກຕ່າງທີ່ຕາມຕານ້ອຍໄດ້ບອກນັ້ນແຫຼະ ກໍຄືເພິ່ນຈະມີການຮັກສາໂລກ ແລະ ກໍມີການປະຕິບັດເນາະ ເຊິ່ງວ່າການປະຕິບັດນີ້ກໍເໝືອນໆກັນຕາມທີ່ວັດລາວຄືກັນ. ແລ້ວກໍເຮັດໃຫ້ຕານ້ອຍໄດ້ມາໃສ່ບາດພະອາຈານເນາະ ເຊິ່ງວ່າເພິ່ນໄດ້ຢູ່ທີ່ວັດຕິສຸທິທຳນີ້ ຕານ້ອຍກໍໄດ້ມາໃສ່ບາດພະອາຈານ ແລ້ວກໍໄດ້ຮຽນຮູ້ການຮັກສາໂລກ ວ່າເພິ່ນໄດ້ຮັກສາໂລກເປັນຈິງເປັນຈັງ ແລະ ທີ່ສຳຄັນ ການຮັກສາໂລກນີ້ ຮັກສາໂລກຟຣີໂດຍບໍ່ເສຍເງິນຈັກກີບເລີຍ. ເຈົ້າ. ແມ່ນໃຜເປັນຜູ້ແນະນຳສາວນ້ອຍມາທີ່ວັດນີ້? ກະຫຼາຍຄົນເລີຍເນາະ ຕ້ອງຖາມຕານ້ອຍວ່າ ຮູ້ໄດ້ຈັ່ງໃດ ທັງໆທີ່ເປັນຄົນລາວ ມາຮອດໄກເລີຍ ມາທີ່ວັດສຸພັນ ມາທີ່ສຸພັນບູລີເລີຍ ຖືວ່າໄກຈາກໃນຕົວເມືອງຂອງກຸງເທບຫຼາຍ. ຊຶ່ງຕານ້ອຍໄດ້ມີເອື້ອຍຮັກເນາະ ຊຶ່ງເພິ່ນເປັນຄົນໄທເຊັ່ນດຽວກັນ ເພິ່ນກໍໄດ້ແນະນຳວ່າ ເຮີ້ຍ ຕານ້ອຍ ລອງມາເບິ່ງບໍ ລອງມາເບິ່ງວ່າທີ່ວັດໄທ ເພິ່ນຈະມີແຕກຕ່າງຈັ່ງໃດຈາກວັດລາວ. ອັນນີ້ກໍເຮັດໃຫ້ຕານ້ອຍຍິ່ງຢາກຮູ້ຫຼາຍວ່າ ເອີຍ ມັນແຕກຕ່າງກັນແນວໃດ ມີການຮັກສາໂລກແນວໃດ ຕານ້ອຍກໍຈຶ່ງໄດ້ມາລອງ ແລະ ເຮັດໃຫ້ຕານ້ອຍຕິດໃຈນັ້ນເອງ. ເອົາລະ ສຸດທ້າຍນີ້ ຢາກໃຫ້ຕານ້ອຍຝາກເຖິງທ່ານຜູ້ຊົມທີ່ວ່າຕິດຕາມຢູ່ລາຍການນີ້ເນາະ ໃຫ້ຕານ້ອຍຝາກ. ຕານ້ອຍກໍຢາກຝາກໃຫ້ທ່ານຜູ້ຊົມນີ້ ໃຜທີ່ວ່າຮັບຊົມທີ່ຕານ້ອຍໄດ້ແນະນຳກັນໄປເນາະ ຢາກໃຫ້ໄດ້ລອງມາເບິ່ງເນາະ ຖ້າວ່າບໍ່ລອງແລ້ວເຮົາກໍບໍ່ຮູ້ ບໍ່ແມ່ນວ່າໃຫ້ແບບວ່າວັດລາວກໍປະຕິບັດຄືກັນເນາະ ວັດລາວປະຕິບັດຄືກັນ ແຕ່ວ່າຢາກໃຫ້ລອງມາປ່ຽນບັນຍາກາດວ່າ ເຮີ້ຍ ທີ່ວັດຕີນີ້ເພິ່ນມີແບບໃດແດ່ ເຮັດໃຫ້ເຮົາໄດ້ຢາກຮຽນຮູ້ ແລະ ມີແບບໃດແດ່ຢາກຈະແລກປ່ຽນວັດທະນະທຳ ຊຶ່ງຕານ້ອຍກໍຢາກໃຫ້ຫຼາຍໆຄົນ ຄົນລາວເນາະ ລອງເປີດໃຈເບິ່ງວ່າ ປະເທດໄທ ຫຼືວ່າວັດໄທນີ້ ເພິ່ນກໍມີຄວາມແບບຮັກສາວັດທະນະທຳແບບດຽວກັນກັບຄືຄົນລາວເລີຍ.